ອ້າຍເຫັນຄລິບລຸງມື້ນັ້ນ ລຸງໜວດມື້ນັ້ນແຫຼະ ທີ່ເຫັນເຈົ້າໂວຍວາຍຢູ່ໃນເຮືອນນີ້ແຫຼະ ແລະອ້າຍກະ ທີ່ອ້າຍມາ ອ້າຍມາຖາມໄຖ່ຊື່ໆເດີ ບໍ່ແມ່ນວ່າ ໂດຍ ອ້າຍມາໄຫ້ມາຄຽດອີ່ຫຍັງເຈົ້າໄດ້ເດີ. ໂດຍ ອ້າຍມາຖາມຊື່ໆວ່າ ອ້າຍຢາກຮູ້ວ່າຕົ້ນປາຍສາເຫດມັນຫັ້ນ ມັນເກີດຫຍັງຂຶ້ນ ເຈົ້າເປັນແນວໃດ ແລະເຈົ້າຢາກຮ້າຍລຸງໜວດບໍ່ ຫຼືວ່າ ອ້າຍກໍບໍ່ຮູ້ເລື່ອງນະ ອ້າຍກໍຍັງບໍ່ໄດ້ຖາມລຸງໜວດຄັກແນ່ ແລະອ້າຍຢາກຮູ້ວ່າຕົ້ນຕໍມັນເປັນຫຍັງຫັ້ນນະ. ໂດຍ. ໄປພີ່ນ້ອງໄປ ບ່າວລີຊິໄປຫານ້ອງພັນກ່ອນເນາະ ໄປເບິ່ງເພິ່ນກ່ອນ ບາດນີ້ເພິ່ນຊິວ່າແນວໃດຈັ່ງໃດເນາະ ຊິໄປຖາມໄຖ່ເພິ່ນກ່ອນ. ຊຶບຊຶບສະລຶບຊຶບຊັບຊຶບຊັບ ບໍ່ໄດ້ມາປາໂດ ຕັ້ງແຕ່ຂຶ້ນເຮືອນ ບ່າວລີກໍໄດ້ ຍັງບໍ່ໄດ້ມາຫາເພິ່ນດົນແຮງ ມາຖາມໄຖ່ເພິ່ນກ່ອນ ເລື່ອງລາວຕ່າງໆເປັນແນວໃດ ອີຫຼ້າພັນເຮົາ ຮຶບ ໄປ ໄປ. ໂອ້ ເຮືອນແມ່ຕູ້ກໍ ປ້າ ຍັງງາມກວ່າເຮືອນນ້ອງພັນອີກນີ້ ເບິ່ງບັດນີ້ ອ້າວ ໂອ້ຍ ມີອັນນີ້ຄັກແນ່ ມີຮາວບັນໄດ ມຸງບັນໄດຄັກແນ່ ລາວຍ່າງມາຫາເລີຍ ດຽວຫາແມ່ຕູ້ກັນ ສະບາຍດີເດີຕູ້ເດີ. ໂອ້ ໄດ້ເງິນເຮືອນງາມອີ່ຫຼີນີ້ ປາດໂທ້ ອຶ້ງຕຶງຢູ່ພີ່ນ້ອງເອີຍ ສີດຽວກັນເລີຍ ເປັນແນວໃດ ຢູ່ດີມີແຮງບໍ່? ຢູ່ດີມີແຮງ ບໍ່ເຫັນໜ້າຄຶດຮອດ ໂດຍ ໂດຍ ຄຶດຮອດ ບໍ່ມີເວລາ ເຮົາກໍໄດ້ຫຼາຍທາງໄປ ມີໂອກາດກໍເລີຍມາຢ້ຽມກ່ອນວ່າຊັ້ນ. ເອີຍ ເຫິງໆ ມາເທື່ອໜຶ່ງກໍຕາຄຶດຮອດໄດ໋ ຄຶດຮອດໄດ໋. ໂດຍ ໂດຍ ອ່ະ ແມ່ຕູ້ເດີ ໄວ້ປັນລູກຫຼານກິນເດີ ຂະໜົມເດີ. ອັນນີ້ຂໍໂທດເດີ ອັນນີ້ມີ ອັນນີ້ ໂດຍ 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 ໂດຍ. ໂອ້ຍ ເປັນໄປຊ່າງພໍແລ້ວ. ໂດຍ ພໍແລ້ວ ໂດຍ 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 ສະບາຍດີລະ ປັນນ້ອງ ປັນນ້ອງກິນແດ່ຮະ ຂະໜົມເດີ ປັນກັນກິນເດີ. ຄືແກະອີກຂ້າງໜຶ່ງ ອີກຂ້າງໜຶ່ງ ກັບຂຶ້ນ ປີ້ນຂຶ້ນ ປີ້ນຫົວມັນຂຶ້ນ. ໃຜອັນນັ້ນ ຄືເຫັນໃຜມາ ອັນໃຜ ຜູ້ໃດອັນນັ້ນ ອັນນັ້ນຜູ້ໃດ? ຫຼານ ອັນນັ້ນເດ້ ລູກ ນາງບຸນລ້ຽງ. ບໍ່ແມ່ນ ອັນນັ້ນເດ້ ນ້ອງລູກແມ່ນົມຢູ່ນີ້. ອັນເພິ່ນມາແຕ່ກີ້ຫັ້ນບໍ່? ໂດຍ ບໍ່ແມ່ນ ອັນນັ້ນລູກເມຍຕົວນັ້ນ. ແມ່ນົມນີ້. ເອົາລູກອັນນີ້. ໂດຍ. ອ້າຍຄືບໍ່ເຄີຍເຫັນ ອ້າຍເຄີຍເຫັນບໍ່? ເຈີບໍ່ໄດ້ນັ່ງ. ອ້າຍກິນ ກິນປັນກັນ. ລູກເອື້ອຍລາວບໍ່? ລູກເອື້ອຍລາວນີ້. ໂດຍ ໂດຍ ອັນອ້າຍເຄີຍເຫັນລາວບໍ່? ບໍ່ເຄີຍ. ເພິ່ນມາຢູ່ນຳບໍ່? ມາຫຼິ້ນບໍ່? ມາຢາມຊື່ໆ. ໂອເຄ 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 ເອົາໃຫ້ນ້ອງກິນເລີຍລູກ ປັນກັນ ປັນກັນ. ໄດ້ແລ້ວບໍ່? ໂອເຄ ໂອເຄ ເອົາປັນກັນ. ຄັກອີ່ຫຼີ. ເປັນຈັ່ງໃດ ຢູ່ດີມີແຮງເບິດສູ່ຄູ່ສູ່ຄົນຢູ່ລະວ່າ? ອ້າຍ ທັງອ້າຍກໍຢູ່ດີມີແຮງຢູ່. ຢູ່ດີມີແຮງຢູ່ ສຽງນີ້ແຫຼະປ່ຽນໜ້ອຍໜຶ່ງ ເປັນຫວັດ. ດຽວ ຂໍໂທດເດີ ຂໍເບິ່ງເຮືອນແມ່ຕູ້ກ່ອນໜ້ອຍໜຶ່ງ. ຣີໂນເວດໃໝ່ເບິດເລີຍພີ່ນ້ອງເອີຍ. ມີ ໂອ້ ຄັກແລ້ວ. ອັນ ມີໂຕມຸງຫຼັງທາງຂຶ້ນພ້ອມ. ໂອ້ ຄັກເດ້ນີ້ພີ່ນ້ອງເອີຍ. ເພິ່ນຣີໂນເວດໃໝ່ເບິດເລີຍ ເປັນຝາໂຊລາເນາະ ເປັນສີດຽວກັບເຮືອນນາງພັນ ແຕ່ວ່າເສົານີ້ຊິເປັນໂຕເກົ່າຢູ່ ແຕ່ວ່າທາສີເອົາເບິ່ງ. ປະມານນັ້ນ ກໍຄັກແລ້ວນີ້ກໍໄດ້. ໂອ້ ຫຼັງຄາ ງາມ ງາມ. ເຂົ້າທ່າລະພີ່ນ້ອງເອີຍ. ໂອເຄ ໂອເຄ ບໍ່ໄດ້ມາແຕ່ດົນແລ້ວນີ້ພີ່. ສະພາບເຮືອນນາງພັນແຕ່ກ່ອນກໍ ໂອ້ ໝາກບວບ ພິລຶກພິລືແທ້. ເອົ້າ ນີ້ຄືບໍ່ມີໃຜຢູ່ແລ້ວນີ້. ໂອ້ ມ້າງແລ້ວນີ້ ເອີຍ ຮຽບຮ້ອຍ ເປັນເຮືອນຮ້າງຮຽບຮ້ອຍ. ແຕ່ກີ້ຄືບໍ່ຊິເຫັນບ່າວລີເລື້ອຍໆ ມາຖ່າຍຄລິບຖ່າຍທຳຢູ່ໃນນີ້ເນາະ ເລື້ອຍໆ ເລື້ອຍໆ ຕາມໂອກາດຕາມເວລາ ມາຖ່າຍທຳນ້ອງເພິ່ນ ພີ່ນ້ອງເອີຍ. ແຕ່ວ່າມາບັດນີ້ເປັນເຮືອນຮ້າງໄປແລ້ວຮຽບຮ້ອຍເນາະ. ໂອເຄ ກໍບໍ່ໄດ້ມາດົນ ມີການປ່ຽນແປງໄປພໍສົມຄວນ. ມີສວນຜັກນຳພຸ້ນ. ໂອເຄ ປ້າມາເຮືອນເຈົ້າພີ້ລະ. ມາ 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 ມາເບິ່ງດູ ອັນນີ້ໄມ້ແດ່. ຈ່ອຍລົງ ຈ່ອຍລົງບໍ່ ຫຼືອ້ວນຂຶ້ນ? ຢາກຈ່ອຍລົງໜ້ອຍໜຶ່ງ ອ້າຍເບິ່ງນີ້ບໍ່? ແມ່ນຫຍັງໂຕະເຕະມາແຕ່ໃສຊະອັນນີ້? ມາເບິ່ງກ່ອນ. ໂຕະທາງອ້າຍຊ່າງເພິ່ນເຮັດໃຫ້ ເພິ່ນເຮັດໃຫ້ ເອື້ອຍລະພອນຫັ້ນເດ້ ລາວວ່າຊິຕັ້ງຂາຍນ້ຳປັ່ນ. ເອົາແຕ່ວ່າມາໄວ້ພີ້ກ່ອນ. ໂດຍ. ບາຍດີເດີ ເດີ. ບໍ່ເປັນຫຍັງລະ. ໂອ້ໂຫ ອັນນີ້ບໍ່ ຈະບໍ່ໃຫ້ອ້າຍຖ່າຍກິນນະ? ໂດຍ. ເປັນຕາແຊບອີ່ຫຼີອັນນີ້ ໝໍ້ລາວກໍແຊບ ເປັນຕາແພງ ນີ້ນ້ອຍນີ້. ກໍໃສ່ ໂອ້ຍ ອັນນັ້ນກະດູກງົວໄດ໋. ບໍ່ ມັນກໍເປັນຕາແຊບຢູ່ໄດ໋. ໂອ້ຍ ເຫັນບໍ່ພີ່ນ້ອງເອີຍ ເປັນຕາແຊບກິນ. ແຕ່ວ່າເຮົາກິນສອງສາມຄຳກໍເບິດແລ້ວເອີຍນີ້. ໃຫ້ໝົດນັ້ນແຫຼະ. ໂອ້ ມາເລີຍ ອັນນັ້ນຄືເພິ່ນ. ໂດຍ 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 ໂດຍ. ກໍມາບໍ່ ລຸງເຮີມ? ເພິ່ນມາແຕ່ດົດນາ. ຫອມໄດ໋ນີ້ພີ່ນ້ອງເອີຍ ອັນນີ້ທຳມະຊາດເດ້ ຟືນທຳມະຊາດເຮົານີ້. ໃສ່ຜັກຂະແຍງພ້ອມບໍ່? ໂດຍ. ເອົ້າ ບໍ່ມີຫຍັງ ເຮົາຖາມຊື່. ແຕ່ຈະວ່າເສຍຊ້ອນໄດ້ບໍ່? ຄ້າຍໆແກງໜໍ່ໄມ້ເນາະ. ໂດຍ ໃສ່ຜັກຂະແຍງພ້ອມ. ກໍໄປເອົາກັບທາງແມ່ຕູ້ມື້ນີ້ເດ້ ໄປສາມຄົນ. ຜູ້ນີ້ລູກເຈົ້າບໍ່? ໂດຍ. ອັນ ຂໍໂທດ ລູກກັບຜົວເກົ່າບໍ່? ໂດຍ. ອັນ ລູກກົກບໍ່ເອີຍ? ວ່າ ບໍ່ແມ່ນກົກເດ້ເນາະ ຜູ້ລະ ລູກສາວຫຼ້າອັນນັ້ນເດ້. ລູກສາວຫຼ້າກັບຜົວຜູ້ນັ້ນ. ໂດຍ. ໂອເຄ ໂອເຄ ເພິ່ນມາຈັກມື້ແລ້ວນີ້? ມາຫຼາຍມື້ແລ້ວ ແລ້ວກໍມື້ອື່ນລາວວ່າຊິເມືອ. ໂອ້ ໃຜວ່າບໍ່ເມືອ ຢູ່ຫຼິ້ນຢູ່ນີ້ແຫຼະ ກໍເຮັດໝູ່ລາວນີ້ ເມືອກົດມັນ. ໂອເຄ ໂອເຄ ພີ່ນ້ອງເອີຍ ໂອ້ຍ ຫອມ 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 ຫອມ. ໄປ ຂຶ້ນເຮືອນ ໄປນັ່ງຢູ່ເທິງເຮືອນພຸ້ນ ໄປ ມີນັ້ນຢູ່ຕິ. ໂດຍ. ໄປນັ່ງຢູ່ທາງລະບຽງກໍໄດ້. ແລະກໍເດີ ອັນ ໄປປິກໆໆ ເດີພີ່ ອັນນີ້ເຮົາກໍຍັງຢູ່ ຍັງວັນທີ ເຮັດໄວ້ຕອນ ແລະເດີ ອາທອນ. ມາ ຂໍຂຶ້ນເຮືອນຂຶ້ນຊານແດ່. ໂດຍ. ບໍ່ໄດ້ຂຶ້ນແຕ່ເຫິງແຫຼະພີ່ນ້ອງເອີຍ. ໄຟເຈົ້າ ໂອ້ ໂອເຄ ໂອ້ ເອີຍ ດຽວອ້າຍບໍ່ຈື່ ລົງແຕ່ຕອນໃດອັນນີ້ລະ? ຫື? ອັນເພິ່ນມາລົງໃຫ້ແຕ່ຕອນໃດ? ຕອນອັນນັ້ນເດ້ ເດືອນນັ້ນເດ້. ຄັກອີ່ຫຼີ. ແນວຕັດໄຟອີກ. ໂອ້ຍ ໄດ້ແລ້ວ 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 ຂອບໃຈ. ໂອເຄ ໂອເຄ ເບິ່ງ ໂອເຄ ແຈ້ງຢູ່. ໂອເຄ ເບິ່ງ ມາ ອ້າຍນັ່ງນຳນີ້. ໂອ້ ໂດຍ ບໍ່ໄດ້ຄຸຍນຳແຕ່ດົນເລີຍ. ເປັນຈັ່ງໃດອັນນີ້? ເຈົ້າກໍນອນຢູ່ນີ້ບໍ່ແຕ່ລະມື້ກໍໄດ້? ໂດຍ. ໂອເຄ ກໍສະອາດສະອ້ານດີພີ່ນ້ອງເອີຍ ເຮືອນນ້ອງເພິ່ນກໍ ເອົາ ມີແຕ່ອ້າຍຊິຖາມໜ້ອຍໜຶ່ງ. ໂດຍ. ກໍຈັກຊິຖາມ ເລີ່ມຖາມແບບໃດກ່ອນ. ຄືໄດ້ຍິນຂ່າວວ່າຊິໄປວຽງບໍ່? ໂດຍ ວ່າຊິໄປ ແລ້ວກໍ ເຫັນທາງແມ່ຕູ້ເພິ່ນຢູ່ເຮືອນສອງຄົນ ແລ້ວກໍຢ້ານຜູ້ບໍ່ມີຄົນເຮັດກິນ ແລ້ວກໍຢູ່. ເຂົານີ້ເດ້ ເຂົາພໍ່ແມ່ເຈົ້ານີ້ເດ້ ຍາກເດັກນ້ອຍຕິ? ໂດຍ ຍາກເດັກນ້ອຍແດ່ນີ້ ແບບໃຫ້ເຮົາຕັກນ້ຳໜຶ້ງເຂົ້າໃຫ້ລາວກິນເດ້. ເພາະວ່າມື້ນັ້ນກໍໄປເວັກເມືອຫັ້ນ ກໍຄິດເຖິງຊຳແມ່ຕູ້ ແລະລາວນອນຢູ່ຄຸຍລວຍຫັ້ນສອງເທົ່າ. ນອນຢູ່ຄຸຍລວຍ. ໂອ້ຍ ເມື່ອຍເດ້. ຊິເອົາເງິນແທ້ໃຊ້ບາດນີ້ຊັ້ນນະ ບໍ່ໄດ້ໄປຫາເອົາເງິນ. ກະນັ້ນກະໄປຫາເຮັດງານວິກຫັ້ນເດ້ ກັບເພິ່ນກະ ມີແລ້ວບໍ່ດຽວນີ້ ຈ້າງແລ້ວ? ຈ້າງແລ້ວ. ໄປຢູ່ເຈົ້າກໍໄດ້. ໄປ. ໄປທາງໃດ? ທາງພີ້ ທາງພີ້. ທາງບ້ານຊຽງແລໂຄກ ແລ້ວກໍທາງບ້ານອັນນັ້ນ ຫຼັກເຫຼັກ. ໂອເຄ ໄດ້ມື້ເທົ່າໃດ? ມື້ 120,000. ປະມານ 200 ບໍ່ຮອດ 200 ເກືອບໆ 200 ບາດ ປະມານ 180 ບາດ. ກະແບບເຮົາອັນນັ້ນເຂົາຕັດໄດ້ ແລ້ວກໍເຮົາແບບເຮັດກ່ອງອັນນັ້ນເດ້ ບັກໄມ້ຈົນບັກໃຫຍ່ຊ່ຳນີ້ ເພິ່ນກໍຕັດແລ້ວກໍຫາບເອົາ. ລົດໄຖນະ. ໄປເຈົ້າກໍຕິ? ໂດຍ. ມີເງິນໃຊ້ເງິນຕິດໂຕຕິດຖົງຕິດໄຖ່ເທົ່າໃດຊະດຽວນີ້? ເອົາເວົ້າຕົງໆ ແລ້ວບໍ່ຕ້ອງອ້ອມຄ້ອມກັນ. ກະຍັງ 300,000. ຍັງ 300,000. ໂດຍ. ເງິນມາ ເງິນໄປເຮັດງານວິກຫັ້ນບໍ່? ໂດຍ. ຕັດສິນໃຈຊິໄປອີ່ຫຼີແລ້ວບໍ່ ອັນໄປວຽງຕອນນັ້ນ? ຕອນນັ້ນ ຫຼືວ່າເຮົາຕັດສິນໃຈວ່າຊິໄປ ແລ້ວກະເອື້ອຍພອນ ເຫັນເອື້ອຍພອນເພິ່ນກະຢູ່ເຮືອນອັນນັ້ນເດ້ ແລ້ວກໍເລີຍຢ້ານບໍ່ມີຄົນຕັກນ້ຳໃຫ້ແມ່ຕູ້ກິນ ແລ້ວກໍ ເອື້ອຍພອນຢູ່ພຸ້ນ ເຈົ້າມັນໃກ້ແດ່. ໂດຍ. ຜູ້ນັ້ນຊິໄປບໍ່? ແຮ່ງບໍ່ໄປເດ້ ເຮັດງານຄ້ານະຕິ. ບໍ່ໄປແຫຼະ ລາວກໍຢູ່ເຮືອນລາວເອງລະເດ້. ໂອເຄ ກະຢູ່ນີ້ກະໂອເຄ ເຈົ້າກໍບໍ່ໄດ້ມີຫຍັງເນາະ ເຮືອນຊານຢູ່ເນາະ. ໂດຍ. ຢູ່ສະບາຍກິນສະບາຍ ຕູ້ເຢັນຫຼືຫຍັງກໍໂອເຄຢູ່ບໍ່? ເຈົ້າໄວ້ໃສຕູ້ເຢັນ? ໄປຫ້ອງເຈົ້າພີ້ບໍ່ຕູ້ເຢັນ? ໂດຍ ເຮົາວ່າຊິຫາມອອກຢູ່ນອກນີ້ກະ ຜູ້ດຽວເຮົາ ມັນໜັກແດ່. ເອົ້າ ມັນແບບໃດ? ມັນເຮົາຊິວິນ ແລ້ວກໍມັນຕ່ຳມັນ. ເອົ້າ ກໍຫາຄົນຫາມອອກໃຫ້ ຄັນວ່າຢາກເອົາອອກ. ໂດຍ. ແຕ່ວ່າຄັນເຈົ້າຢາກໄວ້ໃນຫ້ອງເຈົ້າກໍແລ້ວແຕ່ ຖາມຊື່ໆ. ໂດຍ. ຖາມຊື່ໆດອກ. ປົກກະຕິເຮົາວ່າກໍຢາກເອົາຢູ່ນອກນີ້ແຫຼະ ຫຼາຍຄົນອັນນັ້ນ. ແຕ່ຄັນເອົາອອກມາໄວ້ນີ້ພັດ ເດັກໆເດັກນ້ອຍມັນຊິທ່ຽວມາເປີດອີກ ບໍ່ງ່າຍອີກ ໂດຍ ກໍວຸ່ນວາຍອີກ. ຕູ້ເຢັນກະຄິດເບິ່ງ ແລ້ວແຕ່ເຈົ້າດອກ ໂຕນີ້ກະ ເພາະວ່າເຈົ້າແມ່ນອນນີ້. ໂດຍ. ເນາະ ດຽວຈັກໜ່ອຍຊິຮ້ອງນ້ອງເພິ່ນຂຶ້ນມາຖາມ ດຽວຊິຖາມນ້ອງພັນໄປກ່ອນໜ້ອຍໜຶ່ງ ນ້ອງຜູ້ມານຳຈັກໜ່ອຍກ່ອນເນາະ. ລາວກະອັນນັ້ນເປັນລູກສາວຫຼ້າແມ່ໃໝ່ນີ້ ແລ້ວກະເຮືອນລາວຢູ່ກະມັນບໍ່ຄ່ອຍຫຼາຍຄົນ. ມັນເປັນແບບໃດ? ຫຼາຍຄົນຢູ່ຫັ້ນນະ ມື້ນັ້ນກໍໄປຫຼິ້ນກັນເດີ. ເອົາມາຢູ່ນຳເຈົ້າ ນອນນຳເຈົ້າພີ້ເປັນຫຍັງ? ມາໄດ້ບໍ່? ນອນໄດ້ບໍ່? ສົມມຸດວ່າ ກໍນອນໄດ້ ແລ້ວມານອນນີ້ເດ້. ນອນນຳເຈົ້ານີ້ບໍ່ ມື້ນີ້ກະ? ກະລາວນອນທາງຂ້ອຍແດ່ ແລະທາງແມ່ລາວແດ່. ທາງແມ່ແດ່. ໂດຍ ມັນບໍ່ລຶ້ງປານໃດເນາະ. ແຕ່ກ່ອນກະນອນນຳກັນນັ້ນແຫຼະ ບາງເທື່ອແລ້ວກະເອື້ອຍຜູ້ໃຫຍ່ຫັ້ນລາວກໍເມືອແລ້ວ ແລ້ວກໍມານຳກັນ ນອນຄືນໜຶ່ງ. ໂອເຄ ໂອເຄ ອ່ະ ອ້າຍຊິເຂົ້າເລື່ອງຖາມເລີຍບາດນີ້. ອ້າຍເຫັນຄລິບລຸງມື້ນັ້ນ ລຸງໜວດມື້ນັ້ນແຫຼະ ທີ່ເຫັນເຈົ້າໂວຍວາຍຢູ່ໃນເຮືອນນີ້ແຫຼະ ແລະອ້າຍກະ ທີ່ອ້າຍມາ ອ້າຍມາຖາມໄຖ່ຊື່ໆເດີ ບໍ່ແມ່ນວ່າ ໂດຍ ອ້າຍມາໄຫ້ມາຄຽດອີ່ຫຍັງເຈົ້າໄດ້ເດີ. ໂດຍ ແຕ່ມາຖາມຊື່ໆວ່າ ອ້າຍຢາກຮູ້ວ່າຕົ້ນປາຍສາເຫດມັນຫັ້ນ ມັນເກີດຫຍັງຂຶ້ນ ເຈົ້າເປັນແນວໃດ ແລະເຈົ້າຢາກຮ້າຍລຸງໜວດບໍ່ ຫຼືວ່າ ອ້າຍກໍບໍ່ຮູ້ເລື່ອງນະ ອ້າຍກໍຍັງບໍ່ໄດ້ຖາມລຸງໜວດຄັກແນ່ ແລະອ້າຍຢາກຮູ້ວ່າຕົ້ນຕໍມັນເປັນຫຍັງຫັ້ນນະ. ໂດຍ ທີ່ເຈົ້າຈັ່ງເຮັດຈັ່ງຊັ້ນຫັ້ນນະ. ຄັ້ງແລກຫັ້ນເຮົາກໍບໍ່ໄດ້ຮ້າຍບໍ່ໄດ້ຄຽດທາງລຸງເພິ່ນ. ຄັ້ງແລກຫັ້ນແບບເວລາຄູ່ທຸກເດືອນ ເວລາເຮົາຊິນັ້ນກະ ຖ້າບໍ່ມີຄົນມາອີ່ຫຍັງກະ ແບບເວລາອາລົມເຮົາແບບມັນຊິໄຫ້ຫັ້ນ ໄຫ້ຜູ້ດຽວ ແລ້ວກະຄ່ອຍໃຈເຢັນຫັ້ນນະ. ຖ້າແບບເຮົາບໍ່ໄຫ້ລະຄືວ່າມັນເປັນອຶດອັດ ແລ້ວເຮົາວ່າກຳລັງຊິຄວບຄຸມອາລົມວ່າບໍ່ໄຫ້. ໂດຍ ຂອບໃຈແມ່ ດຽວຄັດແປັບໜຶ່ງ. ໄດ້ແລ້ວ ຂອບໃຈ ຂອບໃຈ. ໂດຍ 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 ໂດຍ. ເຮົາກໍວ່າຊິຄວບຄຸມວ່າຊິບໍ່ນັ້ນນະ ກໍແບບຄືວ່າມັນເກີດອາການແບບຮຸນແຮງວ່າ ເຮົາຮູ້ສຶກວ່າມື້ນັ້ນນະເຮົາຜິດແຮງວ່າ ເຮົາກະກຳລັງຊິຂໍໂທດລຸງເພິ່ນ ກໍພໍດີທາງມັນຈັກແນວໃດ ເຮົາຄິດຫຍັງບໍ່ອອກເລີຍຕອນນັ້ນນະ. ແບບມັນເກີດອາການຫັ້ນ ມັນຮ້ອນ ແລະ ທັງອຶດອັດ ຫາຍໃຈບໍ່ອອກແຫຼະ. ຖ້າບໍ່ໄຫ້ຫັ້ນ ມັນຄືແບບມັນອັນນັ້ນ. ອ້າຍຟັງນຳບໍ່ທັນ ຄືເຈົ້າບອກວ່າລອບເດືອນເຈົ້າມາບໍ່ ແມ່ນບໍ່? ໂດຍ. ອ້າຍເວົ້າຖືກບໍ່? ໂດຍ. ເວົ້າງ່າຍຄືປະຈຳເດືອນນີ້ມາບໍ່ ຫຼືວ່າແນວໃດ? ອ້າຍບໍ່ເຂົ້າໃຈ ເຈົ້າເວົ້າລອບເດືອນແບບໃດ? ເອົາເວົ້າໃຫ້ອ້າຍຟັງກ່ອນ. ບາງທີ 4-5 ເດືອນເຮົາເຄີຍເກີດອາການຮຸນແຮງ. ອໍ ເຄີຍເປັນແບບນີ້. ໂດຍ ເຮົາເຄີຍເປັນແບບນີ້. ມື້ນັ້ນເຮົາກະຊິຄວບຄຸມອາລົມຢູ່ວ່າ ເຮົາຮູ້ສຶກວ່າເຮົາຜິດ ກຳລັງຊິອະທິບາຍໃຫ້ລຸງເພິ່ນຟັງ ພໍດີແບບທາງເຮົາໄຫ້ ແລ້ວກະຊິໂອຍຂໍໂທດທາງລຸງເພິ່ນແບບໃດຫັ້ນນະ. ເຮົາກະອະທິບາຍແບບນີ້ ເຮົາຮູ້ສຶກວ່າເຮົາຜິດ. ເອົາ ສະແດງວ່າອ້າຍເຂົ້າໃຈຜິດ. ເຈົ້າບອກວ່າໃນຮອບ 4-5 ເດືອນນີ້ ເຈົ້າຊິເປັນອາການແບບນີ້ ເຈົ້າເຄີຍເປັນ? ເຄີຍເປັນຕັ້ງແຕ່ຂ້ອຍຍັງນ້ອຍ ທາງແມ່ຕູ້ເພິ່ນກະ ຕັ້ງແຕ່ຂ້ອຍຍັງນ້ອຍ ຄັນເວລາຂ້ອຍຢາກໄຫ້ລະ ແບບໂວຍວາຍ ແລ້ວກະບໍ່ເວົ້ານຳໃຜເດ້. ທາງແມ່ຕູ້ເພິ່ນກະເຄີຍເຫັນຂ້ອຍ ຖ້າລາວຮູ້ວ່າຂ້ອຍເປັນອາການແບບນີ້ຫັ້ນ ລາວບໍ່ປາກອີ່ຫຍັງເດ້. ຄັນເວລາບໍ່ມີໃຜເວົ້ານຳ ແລ້ວກະໄຫ້ຜູ້ດຽວ. ເຈົ້າຫັ້ນໃດ ໄຫ້ແລ້ວກະເຊົາ ແລ້ວກະມັນເຢັນນະ ແລ້ວກະຄືເກົ່າ. ຖ້າມັນຮອດອາການຫັ້ນນະ ມັນເຄີຍຕັ້ງແຕ່ຂ້ອຍຍັງນ້ອຍພຸ້ນ ແບບມັນອຶດອັດຂຶ້ນ ແລ້ວກະຢາກ ຈູ່ໆມັນເປັນໂລດບໍ່? ໂດຍ ມັນຄິດວ່ານອນຢູ່ໃສກໍມັນຢາກໄຫ້ນະ ຖ້າບໍ່ໄຫ້ຄືວ່າມັນຫາຍໃຈບໍ່ອອກ. ເວົ້າງ່າຍໆແລ້ວມັນຢາກ ຄັນໄຫ້ໄດ້ຮ້ອງໄດ້ລະບາຍແລ້ວມັນມີແຮງ. ໂດຍ. ມີໝ່ອງລະບາຍອອກແລ້ວມີແຮງ. ເຈົ້າຢູ່ຜູ້ດຽວບໍ່ໃນຫ້ອງມື້ນັ້ນຫະ? ຜູ້ດຽວ. ຢູ່ຜູ້ດຽວ. ແລ້ວຖ້າມີແບບຄົນມາຖາມຫຍັງກະ ມັນຢາກໄຫ້ ອາລົມຊິຂຶ້ນ. ເຮົາກໍຍອມແບບມື້ນັ້ນນະ ແບບອາລົມໂວຍວາຍ ເຮົາບອກແລ້ວ ທາງເອື້ອຍເພິ່ນກໍວ່າ ໃຈເຢັນກ່ອນ ອັນນັ້ນ ໃຫ້ທາງລຸງເພິ່ນຖາມເດັກຂ້າງແນ່ ເຮົາວ່າ ໂດຍ ແຕ່ອາລົມເຮົາຮ້ອນກໍຕ້ອງຖາມເຮົາກ່ອນກໍໄດ້ ຖ້າອາລົມເຢັນ ແລ້ວກໍພໍດີທາງເອື້ອຍເພິ່ນມາ ເລີຍເຮົາກໍຈັກອີ່ຫຍັງຈັບໂຕ ແລ້ວກໍວິນຊ້າຍວິນຂວາ ແລ້ວກໍຈັກລຸງເພິ່ນຢູ່ລຸ່ມຫັ້ນນະ ເຮົາກໍຮູ້ສຶກວ່າເຮົາຜິດ ເຮົາຜິດແທ້. ມັນແມ່ນແທ້ບໍ່ທີ່ເຈົ້າເລົ່າມາໃຫ້ຟັງ? ກໍແມ່ນແທ້. ເຈົ້າເປັນແບບນີ້ອີ່ຫຼີ? ຫຼືວ່າມັນເປັນແນວອື່ນແລ້ວເຈົ້າບໍ່ກ້າເວົ້ານີ້ ບໍ່ແມ່ນບໍ່? ເຫັນວ່າເຈົ້າໄປຜິດໄປຮ້າຍກັບຄົນອື່ນແລ້ວບໍ່ກ້າເວົ້ານຳອ້າຍຊີ້ນະ. ບໍ່ ເຮົາກໍ ບໍ່ກ່ຽວກັນ ເປັນຕັ້ງແຕ່ເກີດ. ໂດຍ. ເປັນໃນອາລົມເຈົ້າເອງນີ້. ຕັ້ງແຕ່ມາແຕ່ວຽງເປັນຈັກເທື່ອ? ຕັ້ງແຕ່ອ້າຍມາສ້າງບ້ານໃຫ້ ຍັງບໍ່ທັນເປັນຈັກເທື່ອບໍ່? ເຮົາເວລາເດີ ເວລາສັກ 4-5 ເດືອນເປັນເທື່ອດຽວ ແລ້ວກໍຖາມແຫຼະ. ແຕ່ວ່າແຕ່ອ້າຍມານີ້ຍັງບໍ່ທັນເປັນຈັກເທື່ອ ຕັ້ງແຕ່ເຈົ້າມາແຕ່ວຽງນີ້ ອ້າຍມາສ້າງບ້ານໃຫ້. ກໍເປັນຢູ່ເວລານັ້ນຫັ້ນ ແຕ່ວ່າອ້າຍ ບາງທີອ້າຍເມືອແລ້ວ ເມືອແລ້ວ ອ້າຍບໍ່ເຫັນນຳ ບໍ່ເຫັນ. ແຕ່ວ່າອັນນີ້ຄືບັງເອີນລຸງມາຖ່າຍຄລິບພໍດີ ແລະເຫັນຕອນເຈົ້າໂວຍວາຍພໍດີ. ໂດຍ. ບາງທີກໍແບບອັນນັ້ນກໍໄຫ້ເລີຍ ແລ້ວກໍໃຈເຢັນລົງ ແລ້ວກໍຫາຍໃຈສະບາຍ ແບບອາລົມດີແດ່ນະ. ເຮົາຄິດວ່າຊິບາຍວ່າຊິ ອະທິບາຍບໍ່ຢາກເປັນປານໃດ ຟັງນີ້. ໂດຍ. ອ້າຍລະເຂົ້າໃຈວ່າຄື ບໍ່ໄດ້ຖາມວ່າຮອບເດືອນນີ້ ເພາະວ່າຄືຍົກຕົວຢ່າງຜູ້ຍິງ ຜູ້ຍ່າຜູ້ຍິງນີ້ ເວລາປະຈຳເດືອນມາແລ້ວມັນຊິອາລົມຢາກເສຍແມ່ນບໍ່? ອ້າຍຄືວ່າໄດ້ປະສົບການຈາກລູກເມຍນະ ພີ່ນ້ອງເພິ່ນເວົ້າ ເວລາຮອບເດືອນມາແລ້ວມັນຢາກອາລົມເສຍຫງຸດຫງິດ ອ້າຍລະນຶກວ່າແບບນັ້ນ ທີນີ້ອ້າຍເຂົ້າໃຈ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນໂຕນັ້ນ. ໂດຍ. ແລະໂຕທີສອງນີ້ຄື ກັບລຸງໜວດນີ້ ເຈົ້າບໍ່ໄດ້ຢາກຮ້າຍຢາກຄຽດອີ່ຫຍັງລາວບໍ່? ບໍ່ ເຮົາກໍບໍ່ໄດ້ຮ້າຍ ບໍ່ໄດ້ຄຽດລຸງເພິ່ນໃດ ເວລານັ້ນຫະ. ເຮົາກໍມື້ນັ້ນກໍ ທາງລຸງເພິ່ນກໍໃຫ້ມາຂໍໂທດເອື້ອຍພອນຫັ້ນນະ ແລ້ວກໍພໍດີເຮົາວ່າ ຢ່າຟ້າວຂໍໂທດກໍໄດ້ ຖ້າອາລົມເຮົາເຢັນ ອາລົມເຈົ້າຍັງບໍ່ດີຢູ່. ໂດຍ ແລ້ວກໍພໍດີທາງລຸງເພິ່ນມາ ແລ້ວກໍມາຖືກຈັງຫວະເຮົາຮ້າຍ ແລ້ວກໍເຮົາຮູ້ສຶກວ່າເຮົາຜິດ ເຮົາແກ່ງ ຈະໂວຍວາຍ ໂວຍວາຍ. ຂໍໂທດເລື່ອງຫຍັງບາດນີ້? ຂໍໂທດເອື້ອຍພອນຄົນໃດ? ຄົນນັ້ນນະເດ້ ພອນຄຳຫັ້ນ ຂໍໂທດກໍລາວເຮັດອັນນັ້ນ ລົດໄຟຟ້າຫັ້ນເດ້ ແລ້ວເຮົາກໍບໍ່ໄດ້ວ່າຫຍັງເອື້ອຍເພິ່ນ ແລ້ວກໍທາງເອື້ອຍເພິ່ນກໍບໍ່ສະບາຍໃຈແດ່ ແລ້ວກໍທາງລຸງເພິ່ນກໍໃຫ້ມາຂໍໂທດກັນຫັ້ນນະ. ອັນນ່າ ໂອ້ ໂອເຄ ລົດໄຟຟ້ານີ້ໃຜຊື້ໃຫ້ເຈົ້າ? ກະທາງອ້າຍຊາວາລິດເພິ່ນ. ຊາວາລິດບໍ່? ໃຜຊື້ມາໃຫ້? ທາງລຸງ ລຸງໜວດນີ້? ໂດຍ. ເພາະ ອໍ ອ້າຍຊາວາລິດ ອ້າຍຊາວາລິດທີ່ອ້າຍເຄີຍເອົາຊື້ໂທລະສັບມາໃຫ້ເຈົ້າ ອ້າຍຄົນດຽວກັນຫັ້ນແຫຼະ. ໂດຍ. ຈຳຊື່ເພິ່ນໄດ້ເລີຍ ທີ່ເວົ້າຂຶ້ນມານີ້ ແລະ ອໍ ໂອເຄ ແລະ ເອື້ອຍພອນຄຳໄປຂີ່ລົດໄຟຟ້າເຈົ້າ ໂດຍ ລາວເຮັດລົ້ມ ເຮັດລົ້ມ ແລ້ວເຮົາກໍບໍ່ໄດ້ວ່າທາງເອື້ອຍເພິ່ນອີ່ຫຍັງໃດແຫຼະ ແຕ່ລາວ ມື້ນັ້ນຫັ້ນພໍດີລົ້ມ ແລ້ວກໍເຮົາອະເອີ້ນລຸງຫັ້ນນະ ໃຫ້ມາແປງໃຫ້ແດ່ ເຮົາກໍບໍ່ໄດ້ອັນຫຍັງ ເຮົາຢາກໃຫ້ລຸງເພິ່ນແປງ ແລ້ວກໍບໍ່ຕ້ອງໃຫ້ລຸງວ່າຫຍັງໃນຄລິບກໍໄດ້ ເຮົາກໍ ແລ້ວເອື້ອຍພອນຫັ້ນ ສົມມຸດວ່າມື້ນີ້ ແລ້ວກະມັນບໍ່ດີ ແລ້ວພໍດີເຮົາຍູ້ໄປຫັ້ນນະ ພໍດີມັນ ເຮົາຊິຍູ້ເອົາເຂົ້າຢູ່ເຮືອນຫັ້ນ ແລ້ວເອື້ອຍພອນວ່າເຂົ້າໃຈຜິດວ່າຂ້ອຍຊິຮ້າຍລາວ ລາວກໍຢູ່ບໍ່ມ່ວນ ແລ້ວຊິໄປແປງ ຊິໄປແປງ ເຮົາວ່າເປັນເອື້ອຍນ້ອງກັນ ເຮົາກໍບໍ່ໄດ້ຮ້າຍ ບໍ່ໄດ້ຄຽດເອື້ອຍຫຍັງ ແລ້ວເອື້ອຍເພິ່ນໄປແປງ ພໍດີມື້ນັ້ນກໍລູກລາວກໍຖືກໝາກັດ. ຖືກໝາກັດ ແລ້ວເຮົາກໍຄິດແລ້ວ ທຸກເອື້ອຍພອນເພິ່ນອີກແລ້ວ ຂ້ອຍຄິດວ່າບໍ່ຢາກໃຫ້ລາວໄປແປງຢູ່ລົດ ແລ້ວກໍມື້ນັ້ນລາວເມືອຜູ້ດຽວ ກໍບາງທີກໍ ບໍ່ຮູ້ພີ່ນ້ອງເຂົ້າໃຈທີ່ນ້ອງເພິ່ນເລົ່າໃຫ້ຟັງຫຼືບໍ່ເນາະ. ມັນເປັນເລື່ອງວຸ້ນໆ ພາຍໃນຄອບຄົວ ໃນຍາດຕິພີ່ນ້ອງນຳກັນເອງ. ໂດຍ ຕາມບ່າວລີຟັງນ້ອງເພິ່ນເລົ່າມານີ້ໄດ໋ ມື້ນັ້ນຫັ້ນເອື້ອຍພອນຄຳນະມາຢືມລົດໄຟຟ້າເຈົ້າ. ໂດຍ ແລ້ວລາວ ໄປໃສ ຫຼືວ່າຕັ້ງຂີ່ຫຼິ້ນຊື່ໆບໍ່ ຫຼືວ່າແນວໃດ? ໂດຍ ຂີ່ຫຼິ້ນຊື່ໆ ກໍເຮົາກໍໄປນຳກັນ. ໄປນຳກັນກັບເຈົ້າ. ໂດຍ ລາວເປັນຄົນຂັບ. ໂດຍ ແລະລາວນັ້ນເປັນຄົນເຮັດລົ້ມ ລົ້ມນຳກັນກັບເຈົ້າ. ໂດຍ ແຕ່ເຮົາກໍບໍ່ໄດ້ຮ້າຍ ບໍ່ໄດ້ຄຽດ. ແລ້ວມັນເພ ມັນເພຫຍັງບໍ່ລົດເຈົ້າຫັ້ນ? ມັນເພອັນນັ້ນນະ ເຮົາກຳລ້ຽວມັນບໍ່ອັນນັ້ນເດ້ ເຮົາບິດອັນນະ ເບກມັນ. ໂດຍ ແລ້ວກໍ ມັນຢາກເພໜ້ອຍໜຶ່ງ. ແລ້ວເຮົາວ່າບໍ່ຕ້ອງແປງກໍໄດ້ ເປັນເອື້ອຍນ້ອງກັນ. ແລ້ວບັດນີ້ພອນຄຳຫັ້ນຢາກເອົາໄປແປງໃຫ້ເຈົ້າ. ໂດຍ ເອື້ອຍ ເຈົ້າວ່າບໍ່ແປງກໍໄດ້. ໂດຍ ເອື້ອຍພອນເພິ່ນວ່າບໍ່ສະບາຍໃຈຫັ້ນນະ ໃຫ້ເຮົາໄປແປງເທີະ ເພາະວ່າຖ້ານ້ອງພັນບໍ່ໃຫ້ຂ້ອຍແປງຫັ້ນ ຢ້ານລຸງໜວດເພິ່ນຮ້າຍ. ເຮົາວ່າ ເຮົາກໍຄິດໃນໃຈວ່າ ຢ້ານເອື້ອຍນ້ອງອັນນັ້ນ ກະໃຫ້ລາວໄປແປງຊະ. ແລ້ວກະອັນນັ້ນ ພໍດີມື້ນັ້ນກໍໝາກັດລູກລາວ ເຮົາກໍຄິດບໍ່ສະບາຍໃຈແຫຼະ ຄິດວ່າໃຫ້ເອື້ອຍເພິ່ນໄປແປງຫັ້ນນະ. ມາຕູ້ມາ ເພິ່ນ ເອົາເຂົ້າມາ ມາ ຢ່າມານັ່ງ ມານັ່ງນຳກັນ. ກິນເຂົ້າແລງແລ້ວບໍ່? ໂດຍ. ບໍ່ ໄດ້ແລ້ວແມ່ ໄດ້ແລ້ວ ຂອບໃຈຫຼາຍໆ. ກຳລັງກິນເຂົ້າມານີ້ ເຮົາກໍກັບບ່າວຍາວຫວ່າງນີ້ນີ້ໄດ໋. ກຳລັງກິນເຂົ້າຢູ່ ເບິ່ງແຍງຄືເກົ່າຫັ້ນລູກ ເອີຍ ເຮືອນທ້າວບຸນທະວີ. ໄປທາງໃດຄືເກົ່າຫັ້ນແຫຼະ. ໂດຍ ໂດຍ ໂດຍ. ຢ່າປະຢ່າຖິ້ມນ້ອງ. ໂດຍ ກະມາຖາມຂ່າວນ້ອງເພິ່ນຫັ້ນແຫຼະ. ເຮົາກໍໄດ້ ໂດຍ. ບໍ່ແມ່ນເວົ້າໃສ່ລູກ ຫາຍໄດ້ 4-5 ເດືອນເທື່ອໜຶ່ງແບບນີ້ ເຮົາບໍ່ເຜັດກະໄຫ້ນະ ຜູ້ນີ້ນະ. ເອົາ ສະແດງວ່າເລື່ອງຈິງອັນນີ້ ເລື່ອງຈິງ ເປັນແຕ່ນ້ອຍ ແມ່ລູກ ແຕ່ຍັງນ້ອຍ ນີ້ ນີ້ ຜູ້ນີ້ກໍເປັນນີ້ ຄືຮູບອັນນີ້ຄືກັນນີ້. ໂອ້ ເປັນໃນໃຈນະ. ຄັນເວລາເຮົາຢາກຮ້າຍຫັ້ນ ດຽວເດີ ຖາມ ອາດຊິຖາມແມ່ຕູ້ກ່ອນ ເປັນແນວໃດແມ່ຕູ້ ແຕ່ເພິ່ນເປັນຫຍັງ ແຕ່ຍັງນ້ອຍ ເປັນແບບໃດ ເລົ່າໃຫ້ເຮົາຟັງແດ່. ບໍ່ໄດ້ເປັນ ຫຍັງ ຄືຊິເປັນໃນຈິດໃນໃຈເອງ. ຄັນຮອດຢາກຫາຍ 4-5 ເດືອນ ລາງເທື່ອ 4-5 ເດືອນ ແລ້ວເຮົາບໍ່ໄດ້ເວົ້າ ບໍ່ໄດ້ເວົ້າ ບໍ່ໄດ້ເວົ້າ ບໍ່ໄດ້ວ່າຫຍັງ. ຄັນເກາະໃຫ້ຫາ ເຮົາເກາະຫາຄວາມຜິດ ຫາກເຮົາກໍຮູ້ຈັກ ແລ້ວກໍບໍ່ເວົ້າ ບໍ່ເວົ້າຜິດນະ. ແລ້ວກໍເຮົາກໍເວລາລົມຮຸນແຮງ ແລ້ວກໍໄຫ້ ໄຫ້ຜູ້ດຽວ ແລ້ວກໍອັນນັ້ນໃຈເຢັນແດ່. ຄັນແບບເວລາຄົນມາຖາມຫັ້ນ ແບບຄືວ່າມັນຮ້ອນເປັນໄຟຂຶ້ນຫັ້ນນະ. ມີແບບນີ້ກັນເນາະ. ມີເດ້ລູກ ມີເດ້. ຫຼານຂ້ອຍຫັ້ນ ອີບຸນລ້ຽງກໍຄືກັນ ຕາມແມ່ເບິ່ງຫັ້ນ ເອົາຜົວແລ້ວເດ້ ອີນີ້. ລູກແມ່ບໍ່ລ້ຽງແນ່ ຜູ້ລູກກອກມັນນະ ຫາເບິ່ງນິໄສ. ເປັນແບບດຽວກັບເພິ່ນເປັນມື້ນັ້ນບໍ່ ທີ່ເພິ່ນເປັນແຕ່ຍັງນ້ອຍກັນນະ? ໂດຍ. ຮອດຢາກໄຫ້ແລ້ວໄຫ້ 4-5 ເດືອນໄຫ້ເທື່ອໜຶ່ງ ແລ້ວກໍໄຫ້ອັນນັ້ນກໍດີເດ້ ຄັນເຮົາເວົ້ານັ້ນແລ້ວກໍດີ. ຄັນໄຫ້ແລ້ວປ່ອຍໃຫ້ໄຫ້ຜູ້ດຽວໄປ. ບໍ່ຕ້ອງໃຫ້ໃຜເຊາະ. ໂດຍ. ແລ້ວ ມັນເຊັດນ້ຳຫູນ້ຳຕາແລ້ວ ແລ້ວກໍເຫິງກໍດີ. ອັນນີ້ກໍຄື ຖ້າແບບມີຄົນມາເຊາະ ມັນຄືວ່າມັນປວດໃນສະໝອງນະ ຄືວ່າມັນເຈັບ ແລ້ວກໍຄືວ່າອາລົມຮຸນແຮງຂຶ້ນເລີຍ ວ່າຊິຄວບຄຸມອາລົມຕົວເອງຫັ້ນນະ ກໍແບບຄືວ່າມັນຄວບຄຸມບໍ່ໄດ້. ມັນເປັນນຳ ຍອມແລ້ວລູກເອີຍ ຍອມ. ໂອ້ຍ ບໍ່ມີຫຍັງດອກເອີຍ ບໍ່ເປັນຫຍັງ ແຄ່ເຮົາກະ ເຮົານັ້ນເຫັນນຳ ຢ່າປະຢ່າຖິ້ມລູກເອີຍ. ໂດຍ ເຫັນແຕ່ນຳຄລິບລຸງໜວດມື້ນັ້ນແຫຼະ. ໄດ້ຍິນຕົວນັ້ນແຫຼະ. ແລ້ວກໍເລີຍມາຖາມເບິ່ງວ່ານ້ອງເປັນຫຍັງ ເພາະວ່າເຮົາກໍບໍ່ໄດ້ມາແຕ່ເຫິງແລ້ວເດ້ ເລີຍມາຖາມຂ່າວເບິ່ງ ກໍບໍ່ໄດ້ວ່າຫຍັງດອກ ກໍວ່າເປັນຫຍັງລາວຈັ່ງຮ້າຍລຸງໜວດບໍ່ ຫຼືວ່າແນວໃດ ໄປຜິດໃຈກັນແນວໃດຫັ້ນນະ. ເຮົາກໍບໍ່ໄດ້ຮ້າຍຫຍັງ ລຸງເພິ່ນກໍຊົດຊ່ອຍຫຍັງກັບມາຮຽບຮ້ອຍ ກໍຊິຄຽດຊິຮ້າຍລຸງເພິ່ນເຮັດຫຍັງ ເຮົາກໍ ໃຫ້ເພິ່ນມີບຸນມີຄຸນ. ຂ້ອຍວ່າລູກເອີຍ ໄປ ມື້ນັ້ນກໍເວລາຕອນເຮົາໄຫ້ຫັ້ນ ເຮົາກຳລັງອະທິບາຍວ່າອາລົມເຮົາຮຸນແຮງຫັ້ນນະ ແລ້ວກໍເຮົາອະທິບາຍບໍ່ເປັນ ພໍດີໄຫ້ແລ້ວກໍ ລົງຖ່າຍຄລິບ ລົງ ເພິ່ນລົງແລ້ວກໍ ເອົາ ຈັກເວລາຊິໄຫ້ຫັ້ນ ເວົ້າອີຫຍັງບໍ່ເປັນເລີຍເດ້. ມັນກໍດີ ແລ້ວກໍຍອມກັນເນາະລູກ ກັນນັ້ນແຫຼະ ຍອມເພິ່ນແລ້ວ ຍອມແລ້ວລູກເອີຍ ໄດ້ເຮັດໃຈ ພໍ່ເອີຍ ກໍທ່ຽວລອຍໄປມາຄືເກົ່າຫັ້ນແຫຼະ. ຖ້າແບບອັນນັ້ນທຸກເດືອນນະ ເວລານັ້ນນະ ເວລາເຮົາດີເຮົາກໍບໍ່ຫຍັງ ຄັນເວລາອາລົມເຮົາວຸ່ນວາຍ ເຮັດແບບມັນຊິເຊົາໆແດ່ນະ ແລ້ວກໍແບບເວລາມັນຢາກໄຫ້ກໍຕ້ອງໄປຜູ້ດຽວ ບໍ່ຢາກໃຫ້ໃຜມາວຸ່ນວາຍ ແລ້ວກໍຢູ່ຜູ້ດຽວ ບາງທີກໍໄຫ້ ແລ້ວກໍໃຈເຢັນເລີຍ. ຢ້ານວ່າມັນມີແນວອື່ນຫັ້ນນະ ເພາະວ່າທາງອ້າຍກະບໍ່ໄດ້ມາແຕ່ດົນ ແລ້ວກະແຕ່ເກົ່າ ໂດຍ ອ້າຍມາຫາເຈົ້າກໍຄືບໍ່ໄດ້ເຫັນເຈົ້າເປັນຫຍັງຫັ້ນນະ ຄວາມໝາຍວ່າ ໂດຍ ຊ່ວງອ້າຍມາຫັ້ນກະຄືບໍ່ໄດ້ເຫັນເປັນຫຍັງ ແລ້ວບັດນີ້ແລ້ວກະເວລາຜ່ານໄປແລ້ວບໍ່ໄດ້ມາເຫິງແລ້ວພັດ ເອົ້າ ກໍເລີຍວ່າເປັນຫຍັງ ມີເລື່ອງລາວຫຍັງກັນ ກໍເລີຍວ່າ ກໍເລີຍເຂົ້າມາຖາມໄຖ່ເບິ່ງ. ນ້ອຍກໍຄືແຕ່ຍັງນ້ອຍ ມາຮອດຢາກໄຫ້ແລ້ວໄຫ້ ແບບນັ້ນ. ອັນນີ້ໃຫຍ່ໄຄແນ່ ແບບ 4-5 ເດືອນອັນນັ້ນ 4-5 ເດືອນແລ້ວເທື່ອໜຶ່ງ. ແຕ່ວ່າເວົ້າງ່າຍໆ ແຕ່ຍັງນ້ອຍຊິເປັນເລື້ອຍກວ່ານີ້. ໂດຍ. ຊິເປັນເລື້ອຍກວ່າຕອນໃຫຍ່ອີກ. ແຕ່ວ່າໃຫຍ່ແລ້ວເຫິງແດ່ຈັ່ງເປັນເທື່ອໜຶ່ງ. ເປັນເທື່ອໜຶ່ງ. ເຫິງບໍ່ເຈົ້າເປັນລະ? ໂດຍ. ມື້ນັ້ນເຫິງເຕີບບໍ່? ເຫິງແຫຼະ ບາງທີກໍເຮົາແບບອາລົມບໍ່ດີ ບໍ່ຢາກກິນເຂົ້າເລີຍນະ. ຢາກກິນເຂົ້າ ແລ້ວກໍເວລາເພິ່ນມາຖາມ ແລ້ວກໍບໍ່ຢາກອັນນັ້ນ ຕອບຄຳດຽວສອງຄຳ ແລ້ວກໍໄປໂລດ ໄດ້ໄປ ແລ້ວກໍບາງທີອາລົມອັນນັ້ນກໍ ມັນຄືວ່າມັນອຶດອັດຫັ້ນນະ ເຮົາຕອບຕົງໆເລີຍ. ມີແຕ່ນ້ຳຕາອອກກ່ອນ. ນັ່ງໄຫ້ຢູ່ມື້ນັ້ນກໍບໍ່? ໂດຍ ເຮົາກໍອະທິບາຍແບບອັນນັ້ນ ໄຫ້ເລີຍ. ຢ້ານວ່າມີແຮງຈູງໃຈທາງອື່ນ ຢ້ານວ່າໄປຄິດໄປເລື່ອງນັ້ນເລື່ອງນີ້ແລ້ວຢາກຮ້າຍ ນ້ອຍອົກນ້ອຍໃຈຜູ້ນັ້ນຜູ້ນີ້ຊີ້ນະ. ບໍ່ໄດ້ກ່ຽວກັນເນາະ ກັບເອື້ອຍພອນຄຳນີ້ກໍບໍ່ໄດ້ກ່ຽວກັນ. ບໍ່ ເຮົາກໍບໍ່ໄດ້ກ່ຽວເດ້. ອັນນັ້ນກໍເອື້ອຍນ້ອງກັນ ກໍມີຫຍັງກັນກໍໃສ່ນຳກັນຫັ້ນນະ. ກໍຮັກແພງກັນ. ພາະວ່າເພິ່ນຫຼາຍຄົນກໍສົງໄສວ່າເພິ່ນຮ້າຍກັບພອນຄຳບໍ່ຊີ້ນະ ຫຼືວ່າຮ້າຍກັບລຸງໜວດບໍ່ ຫຼືວ່າແນວໃດ ຫຍັງຈັ່ງໃດຫັ້ນນະ. ອ້າຍກໍບໍ່ໄດ້ວ່າຫຍັງ ມີແຕ່ອ້າຍມາຖາມຢູ່ເບິ່ງຊື່ໆ. ບໍ່ ມື້ ຄລິບນີ້ກະ ເຮົາກະອະທິບາຍໃຫ້ຊັດເຈນ ເຮົາກະບໍ່ໄດ້ຮ້າຍ ບໍ່ໄດ້ຄຽດເອື້ອຍເພິ່ນຫຍັງ ກະເປັນອາລົມທາງ ເປັນອາລົມຂອງເຈົ້າເອງ. ໂດຍ. ອາລົມສ່ວນໂຕຂອງເຈົ້າເອງ. ໂດຍ. ເຈົ້າເປັນຂອງເຈົ້າເອງນະ ວ່າແລ້ວກໍໄດ້ ແລະປະສົບມື້ນັ້ນນະ ຊຸມລຸງເພິ່ນມາ ເອື້ອຍເພິ່ນມາ. ໂດຍ. ມາຖ່າຍຄລິບແລ້ວເຫັນພໍດີ ມັນກໍເລີຍເປັນພາບອັນບໍ່ງາມປານໃດບັດນີ້. ໂດຍ. ຜູ້ດຽວນະ ທາງແມ່ຕູ້ກໍໄປພຸ້ນໝົດ. ແບບມື້ນັ້ນນະ ອາລົມແບບ ອາລົມຊິຫງຸດຫງິດແດ່ ກໍເຮົາເມືອປະເລີຍເດ້ ທາງອັນນັ້ນ ທາງແມ່ເພິ່ນເດ້ ເຮົາເມືອວ່າເຮົາເມືອກ່ອນເດີແມ່ ລາວວ່າກໍເມືອ ມາແຕ່ນາ. ໂດຍ ເມືອແລ້ວກໍ ເມືອວ່າບົ່ງງົວເດີລູກເດີ ແລ້ວກໍເອົາງົວໃຫ້ກິນນ້ຳ ແລ້ວກໍຜູກເອົາໄວ້ ແລ້ວກໍຂຶ້ນຢູ່ເຮືອນ ຄິດວ່າອາລົມເປັນຫຍັງກໍ ມື້ນີ້ຄືຢາກໄຫ້ ແປກລະ ບາງທີກໍມັນອຶດອັດຂຶ້ນ ແລ້ວກໍໄຫ້ ແລ້ວກໍສະບາຍ. ໂອເຄ ໃນເມື່ອວ່າມັນບໍ່ມີຫຍັງແລ້ວກໍຢ່າເນາະ. ໂດຍ. ແລ້ວກໍຄັນເທື່ອໜ້າເທື່ອໃນກໍໃຫ້ອົດເອົາໜ້ອຍໜຶ່ງເດີລະເດີ. ໂດຍ. ບໍ່ຢາກໃຫ້ມັນເປັນແບບນັ້ນອີກຫັ້ນນະ ຄວາມໝາຍວ່າ ຕໍ່ໄປ ກໍອົດແດ່ຈັກໜ້ອຍແຫຼະ. ຕໍ່ໄປເຮົາກໍບໍ່ເຮັດແບບເກົ່າແລ້ວ ອ້າຍເອີຍ ອັນນັ້ນກໍພໍໄດ້ກໍອົດຫັ້ນນະ. ຄັນວ່າກ້າບໍ່ໄຫວນີ້ກໍແລ່ນລົງຫ້ວຍລົງຮ່ອງພຸ້ນ ໃຄແນ່ມັນບໍ່ມີໃຜເຫັນເດ້. ໄຫ້ຜູ້ດຽວ. ໄຫ້ຢູ່ຜູ້ດຽວ ແຕ່ວ່າມັນກໍອັນຕະລາຍຢູ່ ເພາະວ່າແລ້ວກໍໄດ້ ມັນເປັນແບບນີ້ແລ້ວກໍບາງທີ ຫ້ວຍ ໂດດນ້ຳໂດດໃນພະແຮງເດ້ເນາະ ໄປແບບນັ້ນກໍໄດ້ ອັນຕະລາຍອີກ. ກໍຢ່າແລ້ວ ເຮົາກໍຊິປ່ຽນໃຈ ຕັ້ງໃຈຕໍ່ໄປ ຖ້າເຮົາກໍຄິດວ່າບໍ່ຢາກໃຫ້ມັນເປັນແບບນັ້ນ ແຕ່ວ່າມັນອົດບໍ່ໄດ້ ແຕ່ມັນອົດບໍ່ໄດ້ກໍ ອົດເອົາ ບໍ່ເປັນຫຍັງ ກະບໍ່ເປັນຫຍັງດອກ ດຽວມີແຕ່ອັນແມ່ຕູ້ລາວວ່າຈະໃຫ້ນ້ອງເພິ່ນຂໍໂທດ ທີ່ມັນເຫັນ ທີ່ເຮັດແນວນັ້ນໃຫ້ເຫັນ ແລ້ວກະ ກະຫຼາຍຄົນກະຂ້ອງໃຈຢູ່. ຂໍໂທດ ແລະ FC ທຸກຄົນຫຼາຍໆເດີ ທີ່ໃຫ້ອັນນັ້ນ ເຫັນມື້ນັ້ນ ຄືມື້ນັ້ນກະຫຼານກະຮູ້ສຶກວ່າເຮົາຜິດແທ້ ແຕ່ເຮົາກຳລັງອະທິບາຍວ່າພໍດີເຮົາໄຫ້ ແລ້ວກະເວົ້າອີ່ຫຍັງກະມັນບໍ່ຄ່ອຍອອກແດ່ ມັນອາລົມເຮົາຮຸນແຮງເກີດ ກະເຮົາກະຂໍໂທດ FC ທຸກຄົນຫຼາຍໆເດີ ກະເຮົາກະບໍ່ໄດ້ຮ້າຍ ບໍ່ໄດ້ຄຽດນ້ອງພອນເພິ່ນຫຍັງ ເປັນເອື້ອຍນ້ອງກັນ ກະມີຫຍັງກະຕ້ອງໃຊ້ນຳກັນຫັ້ນນະ ແລ້ວກະເຮົາເປັນນຳອັນນັ້ນເຮົາເອງ ເຮົາກະຕ້ອງຂໍໂທດຫຼາຍໆເດີ ທາງລຸງເພິ່ນກະ ເຮົາກະບໍ່ໄດ້ຮ້າຍຫຍັງ ເພິ່ນກະມາຊົດມາຊ່ອຍອີ່ຫຼີ ຈົນໄດ້ເຮືອນເປັນຫຼັງລູກເອີຍ ໃຫ້ຢູ່ດີມີແຮງ. ກະທາງລຸງກະຊ່ຳພໍ່ເພິ່ນເອງ ຖ້າບໍ່ມີຫຍັງ ເຮົາເອງນະ ຖ້າບໍ່ມີຫຍັງກະເງິນທາງລຸງເພິ່ນອອກເອງ ເຮົາກະບໍ່ເຄີຍລືມສາດພະມາດຄຸນທາງລຸງເພິ່ນຫຼາຍ ໆ. ໂດຍ. ເຮົາຂໍໂທດ. ໂອເຄເນາະ ກະບໍ່ມີຫຍັງຫຼາຍດອກ ອ້າຍກະຢາກຮູ້ຫັ້ນນະ ຢາກຮູ້ວ່າເລື່ອງຈິງມັນເປັນແນວໃດ. ສະຫຼຸບແລ້ວກະບໍ່ມີຫຍັງ ພີ່ນ້ອງ ນ້ອງເພິ່ນເປັນອາລົມຂອງນ້ອງເພິ່ນເອງນັ້ນແຫຼະ ອາລົມມັນຫງຸດຫງິດ ມັນຢາກຮ້າຍ ເປັນຂອງຕົວເອງນະ ບໍ່ໄດ້ວ່າຢາກຮ້າຍໃຜ. ຄັນເວລານັ້ນກະບາງທີກະເຫັນຄົນແລ້ວເຮົາກະບໍ່ຢາກຮ້າຍໃສ່ ບາງທີກະເຮົາໄປແບບໄກໆຫັ້ນນະ ອອກຫ່າງໄກແລ້ວກະໄຄແດ່. ຖ້າເວລາອາລົມດີກະເຮົາກະປົກກະຕິເຮົາແບບນີ້ນະ. ໂອເຄ ກະຄື ເທື່ອໜ້າແຫຼະກົດລູກເອີຍ ເທື່ອໜ້າແຫຼະອົດເອົາເນາະ ບໍ່ເຮັດແຫຼະຄືເກົ່າ. ມັນວ່ານັ້ນກະເຊັດນ້ຳຕາ ກະເຊັດນ້ຳຕາຊື່ໆ ນ້ອງລົງໄປເລີຍໄດ້ ບໍ່ໃຫ້ຖືກໂຕນີ້. ພະຍາຍາມ ອາຍມາແລ້ວຍອມມາແລ້ວ ລຸງເອີຍ ຍອມແລ້ວ. ຂໍໂທດເພິ່ນແລ້ວບໍ່ຊະມື້ນະ? ຍັງ ກະຍັງ ເຮົາຍັງ ຂໍໂທດຊ່ຳນະ ຈິດຕາໂປ. ແຕ່ວ່າເຈົ້າເວົ້າຮ້າຍຫຍັງນຳເພິ່ນບໍ່ຊະມື້ນະ? ເຈົ້າບໍ່ໄດ້ເວົ້າຫຍັງໃຫ້ເພິ່ນບໍ່ລະ? ບໍ່ ເຮົາບໍ່ໄດ້ເວົ້າຫຍັງ ແຕ່ ຕອນເຮົາຮ້າຍຫັ້ນວ່າບໍ່ຕ້ອງຖ່າຍເຮົາກໍໄດ້ ອາລົມເຮົາຍັງຮຸນແຮງຫັ້ນນະ ກໍຈັກອີ່ຫຍັງ ເຮົາກຳລັງອະທິບາຍ ແລ້ວກໍພໍດີເຮົາລົງມາເລີຍ ລົງມາແລ້ວກໍຈັກເຮົາອະທິບາຍທັງໄຫ້ທັງຫຍັງ ມັນເວົ້າຫຍັງບໍ່ຄ່ອຍອອກປານໃດຕອນນັ້ນ. ໂດຍ. ອາລົມມັນຢາກວຸດວິດແດ່ໜ້ອຍໜຶ່ງ. ກໍຢ່າລະ ເພິ່ນມາກໍຄັນເຈົ້າຮູ້ສຶກວ່າເຈົ້າຜິດກໍເຈົ້າກໍຂໍໂທດເພິ່ນເດີ. ໂດຍ. ບໍ່ຂໍໂທດນຳກ້ອງ ນຳຫຼັງກ້ອງຫຼັງຫຍັງກໍໄດ້ນະ ຄັນນຳເຫັນແລ້ວນະຂໍໂທດໂລດ. ໂດຍ. ຄັນເຈົ້າຮູ້ສຶກວ່າເຈົ້າເຮັດຫຍັງບໍ່ດີຫັ້ນນະ. ໂດຍ. ກໍແລ້ວ ກໍແລ້ວໄປ. ເຮົາກໍຢາກຂໍໂທດລຸງເພິ່ນຄືກັນນັ້ນ. ແຕ່ອ້າຍກໍຍັງບໍ່ໄດ້ຄຸຍກັບລາວຢູ່. ໂດຍ. ເພາະວ່າເຫັນແຕ່ໃນຄລິບລາວຊື່ໆດອກວ່າ ກໍເລີຍຢາກມາຖາມເບິ່ງ ກໍບໍ່ໄດ້ມາຮ້າຍມາຄຽດຫຍັງດອກ ອ້າຍກໍມາຖາມໄຖ່ເບິ່ງຊື່ໆນີ້ແຫຼະ ວ່າເປັນຫຍັງຫັ້ນນະ ວ່າຜິດຮ້າຍຫຍັງກັນ ວ່າແຕ່ເກົ່າຄືບໍ່ໄດ້ເຫັນເປັນ ອ້າຍກໍມາຫາເຈົ້າກໍຄືເຫັນນັ້ນແຫຼະ ຫຼົບໄປຫຼົບມາເທົ່ານັ້ນກໍ ໂອ້ຍ ໄດ້ ຄືວ່າບໍ່ໄດ້ເຫັນເປັນຫຍັງຫັ້ນນະ. ທາງລຸງເພິ່ນກະທຸກນຳຫຼາຍເຕີບແລ້ວ ເຮົາກະບໍ່ເຄີຍລືມບຸນຄຸນເພິ່ນ ແລ້ວກະທາງອ້າຍຄືກັນ ເຮົາກະ ທຸກຄົນຫັ້ນແຫຼະ ແລະທີມງານທຸກຄົນ ເຮົາກະ ແມ່ຕູ້ນ້ຳຕາຊຶມແລ້ວບໍ່? ໄຫ້ໄດ້ເລີຍ. ມາໄດ້ລູກເອີຍ. ໂອ້ ໄປທິມໄດ້ທ່ຽວໄວ້ໄປມາຄືກັນ. ບໍ່ເປັນຫຍັງຕູ້ເອີຍ. ຊິເປັນຜູ້ຊາຍ ຢ່າປະແມ່ ຢ່າປະແມ່ ຢ່າປະນ້ອງແມ່ເລີຍ. ດຽວມີເວລາກໍຊິແວະມາຢູ່ ທາງຊຸມເຮົາກໍໄດ້. ຍັງຢູ່ສະບາຍນີ້ກໍຍັງລູກ ບໍ່ໄດ້ລືມຊາດປະມາດ. ຢູ່ດີມີແຮງ ກໍຢູ່ໄປໂລດແຫຼະ ເຮືອນກໍເພິ່ນເຮັດໃຫ້ ແລ້ວກໍຢູ່ຕາມສະບາຍໂລດແຫຼະ. ໄດ້ເດ້ ກໍບໍ່ເຫັນທາງອ້າຍເພິ່ນມາຫຼາຍເດືອນ ແລ້ວກໍຄິດຮອດແຫຼະ. ກໍແນມໃຜມາກໍຕ້ອນຮັບເພິ່ນແດ່ ດົນໆເພິ່ນມາເທື່ອດອກ ບໍ່ມີໄປທາງດອກ. ກໍເພິ່ນເຮັດໃຫ້ຢູ່ ແລ້ວກໍຢູ່ຕາມສະບາຍໂລດແຫຼະ ບໍ່ແມ່ນດອກວ່າເພິ່ນຊິມາຈັບຜິດຈັບນັ້ນໂນ່ນນີ້ຫັ້ນນະ ກໍບໍ່ແມ່ນດອກ. ເພິ່ນເຮັດແລ້ວກໍເປັນຂອງເຈົ້າແລ້ວແຫຼະ ເຮືອນນີ້ກໍໄດ້ຫັ້ນນະ. ໂດຍ. ແຕ່ວ່າກະ ນັ້ນແຫຼະ ເປັນຊາດປະມາດຄົນ. ຖ້າແບບອັນນັ້ນມັນໄຄແດ່ແລ້ວ ອັນນັ້ນກໍເປັນ ຖ້າເຮົາແບບນິໄສເຮົາປົກກະຕິນີ້ ຖ້າໄຫ້ເລີຍ ແລ້ວກະແບບຍິ້ມແຍ້ມແກ້ມໃສຫັ້ນນະ ເວລາເຫັນຄົນແລ້ວກະຫົວໃສ່ຖາມໂລດ. ຖ້າເວລາອາລົມບໍ່ດີຫັ້ນ ເຮົາກໍຕ້ອງແບບຖາມກໍຕອບຄຳໜຶ່ງສອງຄຳ ແລ້ວກະ ໂອເຄ ໂອເຄ ແມ່ຕູ້ລາວໄປແລ້ວ. ຮ້ອງຫຼານມາດູ ຮ້ອງຫຼານຈະ ຮ້ອງນ້ອງຈະມາດູ. ນະທອນເດ້ ເຮົາມາຫາອ້າຍໜ້ອຍໜຶ່ງດູ. ຂຶ້ນມາຫາອ້າຍດູນາ. ຫາອ້າຍນະລູກ. ໃຫ້ຖາມບາດໜຶ່ງ. ຖ້າເດີ ສາວຄືຜູ້ໃດວະ. ດຽວຂຶ້ນມາແຫຼະ ໃຈເຢັນໆ. ຄ່ອຍໆລູກ ບໍ່ພ້າວ ບໍ່ພ້າວ ບໍ່ພ້າວ. ໄປຊະກັບບໍ່? ພີ່ມາພີ້ກໍໄດ້ ພີ່ມານັ່ງພີ້ກໍໄດ້. ນາຍຕະກຸນ ກ້ອງແອບບໍ່ເຫັນ ພີ້ ພີ້ ພີ້ມາ ພີ້ຕົວນີ້ໜ້ອຍ. ກ້ອງແອບບໍ່ເຫັນ. ໂອເຄ ຜູ້ນ້ອຍເນາະ. ເອີຍ ເປັນໄປຊ່າງ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ເຈົ້າຊື່ຫຍັງລູກ? ທອນ. ຊື່ນາງທອນ. ໂອ້ ເບິ່ງ ເບິ່ງ ຂໍໂທດ ຊື່ອັນນີ້ນະ. ຈັກປີແລ້ວລູກ? 11 ປີ. 11 ປີແລ້ວ. ມັນຈະຄ້າຍໆ ຈະຄືແມ່ເພິ່ນເນາະ. ໜ້າຈະຄືແມ່ຢູ່. ເຂົ້າໂຮງຮຽນຢູ່ບໍ່ລູກ? ເຂົ້າ. ຜູ້ກົກຫັ້ນຄືບໍ່ ແທ້ ຜູ້ກົກຫັ້ນ. ບໍ່ ອັນນີ້ມັນບໍ່ ເຂົ້າຮອດ ປໍໃດແລ້ວລູກ? ປໍ 5. ປໍ 5 ແລ້ວ. ຈົບແລ້ວ. ຈົບແລ້ວ. ໂອ້ ຮຽນເກັ່ງກວ່າອ້າຍ ອ້າຍຈົບ ປໍ 4 ໜຶ່ງ. ອ່ານໄດ້ຂຽນອອກແລ້ວລູກ? ພໍໄດ້ຢູ່ເນາະ. ບວກເລກລົບເລກໄດ້ຢູ່ບໍ່? ເລກນີ້ຍາກ ຍາກ. 5 ບວກ 5 ເທົ່າໃດ? 10. ເປັນ 10. 5 ບວກ 4 ເທົ່າໃດ? 5 ບວກ 4 ຄິດກ່ອນ ໃຈເຢັນໆ. 9. ເອົາໄປບອກກ່ອນລະ. ໂອ້ ໝໍນີ້ກໍເປັນເລີຍເວົ້າ. 3 ບວກ 4 ເທົ່າໃດ? 3 ບວກ 4 8. ບໍ່ແມ່ນ. 3 ບວກ 4 3 ບວກ 4 ເປັນ 7. ສະແດງວ່າລາວບໍ່ເປັນ ແຕ່ວ່າຖາມງ່າຍໆໄດ້ຢູ່. 10 ບວກ 10 ເທົ່າໃດ? 20. ເປັນ 20. ໂອ້ 3 ບວກ 3 ເທົ່າໃດ? 6. ເປັນ 6. ຄັນງ່າຍໆທີ່ນັ້ນໄດ້ຢູ່. ແຕ່ວ່າຄືເອື້ອຍພັນ ຂຽນແມ່ຕູ້ຫຍັງຊີ້ ເຈົ້າຂຽນເປັນບໍ່? ແມ່ເຖົ້າ ເອື້ອຍພັນ ນາງພັນ ຂຽນໄດ້ບໍ່? ສົມມຸດວ່າ ຂຽນໄດ້ ຂຽນໄດ້ຢູ່. ທາງອ້າຍກິນແລ້ວເຂົາ. ໄດ້ແລ້ວ ໄດ້ແລ້ວ ອ້າຍກິນ ອ້າຍກິນແລ້ວ ຂອບໃຈຫຼາຍໆ. ອັນ ອີ່ຫຼ້າຢູ່ກັບໃຜຢູ່ພຸ້ນລູກ? ຢູ່ເຮືອນຈັກຄົນ? ຫຼາຍຄົນ ຫຼາຍຄົນ 11 ຄົນ. ປາດໂທ້ ຢູ່ເຮືອນດຽວກັນ. ຊ່ຳໃດເຮືອນເຈົ້າ? ຊ່ຳບໍ່ນີ້? ບໍ່ ຫຼືວ່າຊ່ຳບໍ່ເຮືອນແມ່ຕູ້? ຊ່ຳບໍ່ເຮືອນແມ່ເຖົ້າ? ຊ່ຳນັ້ນນະ ແຕ່ມັນບ່ອນ ມັນຊິ ເຮືອນຄົວມັນຊິ ມັນຊິແບບນັ້ນບໍ່? ເປັນເຮືອນໃຫຍ່ໆແບບນີ້ ແຕ່ວ່າມັນເກົ່າບໍ່? ເກົ່າແລ້ວ ເຮືອນເກົ່າ ຊິເຕ້ຍໆເດ້ ເຮືອນທາງແມ່ຕູ້ແມ່ເຖົ້າເພິ່ນນະ. ໂອ້ຍ ກະບາບ. ອອກໂຮງຮຽນແລ້ວ? ອອກແລ້ວ. ມາແນວໃດຊັ້ນ? ມາແນວໃດ? ມາຫຼິ້ນ. ບໍ່ ມາຈັ່ງໃດ? ມາກັບໃຜລູກ? ມາກັບເອື້ອຍ. ມາກັບເອື້ອຍເຈົ້າ. ອໍ ມາບໍ່ ມາຢູ່ນຳແມ່ພັນ? ຄືມາຢູ່ນຳແມ່ພັນເລີຍ? ຄືບໍ່ມາຢູ່ນຳແມ່? ຄືບໍ່ມາຢູ່ນຳແມ່? ຢູ່ນຳໃຜ? ຢູ່ແມ່ເຖົ້າບໍ່? ຢູ່ກັບໃຜຢູ່ພຸ້ນເລີຍ? ຢູ່ກັບແມ່ເຖົ້າ. ແມ່ເຖົ້າ ພໍ່ເຖົ້າເດ້? ພໍ່ເຖົ້າຕາຍແລ້ວ. ພໍ່ເຖົ້າຕາຍແລ້ວ. ໂດຍ. ແມ່ເຖົ້າເຖົ້າແລ້ວບໍ່? ຊ່ຳບໍ່ແມ່ຕູ້ນີ້? ຊ່ຳກັນນີ້. ກໍຍັງດີແຫຼະ ຢູ່ບ້ານນອກຄອກນາເຮົາຍັງມີການສຶກສາໄດ໋ ຍັງຮອດ ປ.5 ນີ້ກໍເກັ່ງເຕີບແລ້ວໄດ໋. ຊຸມື້ນີ້ກໍໂອເຄແລ້ວ. ຈົບ ປ.5 ກໍອອກເລີຍຂ້ອຍອະ. ກະທາງຄູເພິ່ນມານຳເດ້. ບໍ່ໄປຮຽນບໍ່? ຢູ່ພະລາ ຢູ່ບ້ານນາບໍ່ບໍ? ຢູ່ບ້ານນາບໍ່ນີ້ເນາະ. ໂອເຄ ໂອເຄ ພີ່ນ້ອງ ມາໄດ້ອາທິດໜຶ່ງບໍ? ໂດຍ. ມາໄດ້ອາທິດໜຶ່ງແລ້ວ. ນອນໃສບັດແລງ? ນອນເອື້ອຍພັນບໍ່ ນອນນຳແມ່ເຈົ້າ? ນອນນຳແມ່. ນອນນຳແມ່ເຈົ້າ. ທາງແມ່ເພິ່ນແຫຼະນອນ. ແຕ່ວ່າໃຫຍ່ຢູ່ນຳແມ່ເຖົ້ານະ ເບິ່ງນີ້ ຜູກພັນຢູ່ພຸ້ນ ຕິດຢູ່ພຸ້ນ. ພໍ່ເຈົ້າຢູ່ໃສລູກ? ເພິ່ນເສຍແຕ່ດົນແລ້ວ. ພໍ່ຕາຍເລີຍເນາະ. ໃນເຮືອນຫຼັງນີ້ເດ້ ແຕ່ ໂອ້ ພໍ່ແທ້ໆແລ້ວນີ້ໄດ໋. ໂດຍ ຫຼັງຢູ່ເຮືອນຫຼັງນີ້ ນີ້ຫຼັງໂຕນີ້ແຫຼະເພິ່ນ. ອໍ ແຕ່ລາວຢູ່ບ້ານນີ້ ແຕ່ໄປໄດ້ເມຍຢູ່ພຸ້ນ. ໂດຍ. ໂອ້ ເພິ່ນເສຍ ທາງແມ່ເພິ່ນກໍ ໄກບໍ່ໄກ ຫົວຄັນໄດຈຸກັນ. ໄກບໍ່ໄກ ຫົວຄັນໄດຈຸກັນ. ອີ່ຫຼ້າເຮັດຫຍັງຢູ່ເຮືອນຢູ່ບ້ານ? ລ້ຽງງົວ. ລ້ຽງງົວ. ໂດຍ. ໂອ້ ງົວໃຜນະລູກ? ງົວ ແມ່ເຖົ້າ. ງົວແມ່ເຖົ້າເຈົ້າ. ໂດຍ. ໂອ້ ຫຼາຍຈັກໂຕງົວເຈົ້າ? ຮອດບໍ່ 10 ໂຕ? ບໍ່ ບໍ່ ສະແດງວ່າຫຼາຍນີ້ ບໍ່ໄດ້ນັບໃຊ່ ຟັງເວົ້ານີ້. ໂອ້ ໄປລ້ຽງກັບໃຜລູກ? ລ້ຽງກັບນ້າບ່າວ. ໄປລ້ຽງກັບນ້າບ່າວເຈົ້າ. ລ້ຽງຢູ່ໃນປ່າບໍ? ໂດຍ. ໂອ້ ເພິ່ນຈ້າງເຈົ້າລ້ຽງບໍ ຫຼືວ່າແນວໃດ? ບໍ່ໄດ້ຈ້າງ ລ້ຽງຊື່ໆ. ເຈົ້າໄດ້ຫຍັງບັດນີ້? ເພິ່ນປັນງົວໃຫ້ບໍ? ບໍ່. ເອົາໄປລ້ຽງຊື່ໆນີ້. ກໍເຮັດວຽກຊ່ອຍກັນນະ ແບບອັນນັ້ນເດ້. ຢູ່ເຮືອນນຳກັນເນາະ. ໂດຍ. ເຮັດວຽກນຳກັນ. ໂອເຄ ຄືຊິໂອເຄຢູ່ ຄືຊິດຸຢູ່ເບິ່ງນີ້ ເບິ່ງຊົງຄົນນີ້ຄືຊິເວົ້າງ່າຍ ສອນງ່າຍຢູ່. ມາຢູ່ນຳອ້າຍຊະໄປ ມາລ້ຽງນ້ອງໄປບໍ່? ຮະ? ບໍ່ ເປັນຫຍັງເລີຍ? ອ້າຍຊິເອົາເງິນໃຫ້ໃຊ້ດອກ ຊິຊື້ໂທລະສັບໃໝ່ໃຫ້ພ້ອມ ເຫັນບໍ່? ຄິດຮອດແມ່ ເອົາແຫຼະ ຄິດຮອດແລ້ວກໍຈັ່ງມາຢ້ຽມລາວ. ລາວກໍມາຕະຫຼອດເດ້ ອ້າຍເພິ່ນກໍ ແຕ່ວ່າຄືຊິເວົ້າງ່າຍຢູ່ເນາະ ເບິ່ງຊົງຄົນຄືຊິບອກງ່າຍຢູ່ ບໍ່ຄ່ອຍປາກປານໃດເບິ່ງນີ້. ພີ່ນ້ອງເອີຍ ອັນອ້າຍຖາມລາວບໍ່ ຈັກປີນີ້? ອາຍຸລາວປະມານ 11 ປີ. ປະມານ 11 ປີ ແຕ່ວ່າໂຕນ້ອຍເນາະ. ເຈົ້າຈັກປີກໍ? 14. ນະ ມັນຊິໄລ່ເລ່ຍກັນໄດ້ນີ້ນະ. ກິນເຂົ້າກັບຫຍັງລູກ ຢູ່ບ້ານແຕ່ລະມື້? ກິນເຂົ້າກັບໜໍ່ໄມ້. ກິນເຂົ້າກັບໜໍ່ໄມ້. ໂດຍ. ໂອ້ ກັບຫຍັງອີກ? ບາງທີກໍ ເນາະ ໃຫ້ລາວເວົ້າເບິ່ງ ກິນກັບຫຍັງອີກ? ກັບປາ. ກັບປາ. ໂດຍ. ລາບຊີ້ນໄດ້ກິນຢູ່ບໍ່? ລາບຊີ້ນ ຕຳບັກຫຸ່ງ ລາບຊີ້ນບໍ່ເຄີຍກິນຊ້ຳ. ໂດຍ. ໂອ້ຍ ຕາຍຄັກ. ທາງລົດອ້າຍໄປໄດ້ແລ້ວບໍ່ດຽວນີ້? ກໍໜ້າຈະໄປໄດ້ແລ້ວ ທາງແຫ້ງ. ມັນແຫ້ງແລ້ວ. ມີ ໄປທາງອັນນັ້ນ ແກ້ງຈິກມັນກໍໄດ້ ທາງໃຫຍ່ເລີຍ. ອັນນີ້ກໍທາງໃຫຍ່ຄືກັນ ແຕ່ມັນເປັນ ໂອເຄ ທາງ ມີໂອກາດກໍຢາກໄປຢ້ຽມຢູ່ ບ່າວລີກໍໄປທາງພຸ້ນນຳນີ້ ເພາະບ່າວຍາວມັນກໍຊວນຢູ່. ໂອເຄ ໂອເຄ. ອີຫຼ້າເຮັດຫຍັງເປັນແດ່ລູກ? ໜຶ້ງເຂົ້າເປັນບໍ່? ເປັນ. ແກງໜໍ່ໄມ້ເປັນ? ບໍ່ເປັນ. ບໍ່ເປັນ. ຕຳບັກຫຸ່ງເປັນບໍ່? ເປັນ. ເປັນຢູ່. ທອດໄຂ່ເປັນບໍ່? ເປັນ. ທອດໄຂ່ກໍເປັນ. ຂຸດກະປູເປັນບໍ່? ເປັນ. ເປັນຢູ່. ຂຸດກົບເປັນບໍ່? ເປັນ. ຫາໜໍ່ໄມ້ກໍເປັນ. ໂດຍ. ຊັກເສື້ອຊັກຜ້ານີ້ກໍຊັກເອງບໍ່? ໂດຍ. ຊັກເອງເຈົ້າເນາະ. ໜຶ້ງເຂົ້າຕັກນ້ຳເປົ່າໄຟແລ້ວຊ່ຳນີ້ ຄືຊິໄດ້ຢູ່ ຄືຊິດຸຢູ່. ຕອນຂ້ອຍລົງຮຽນກະແຮງນ້ອຍກວ່ານີ້ ຕອນນັ້ນນະກະ ແລະທາງແມ່ຕູ້ກໍມາຢູ່ກໍໜຶ້ງເຂົ້າໄວ້. ໂອເຄ ໂອເຄ. ບືນເມືອບໍ່? ເມືອ ບືນເມືອບ້ານ ເວລາມັນກໍຫຼາຍແລ້ວ. ມີໂອກາດອ້າຍຊິໄປຢ້ຽມຢູ່ເຮືອນເດີ ມີໂອກາດອ້າຍຊິໄປຢ້ຽມຢູ່ບ້ານເດີນາງເດີ. ອ້າຍໃຫ້ໃບໜຶ່ງ ເອົາໃບໃດ? ນີ້. ໃບຫຍັງໂຕນີ້? ໃບ ບໍ່ຮູ້. ເອົ້າ ໂຕນີ້ໃບຫຍັງເລີຍ? ໃບ ເອົາ ເຈົ້າຄືເລືອກໂຕນີ້ ໂຕນີ້ຫຼາຍກວ່າບໍ່? ເຈົ້າວ່າໂຕນີ້ຫຼາຍກວ່າ. ເອົາ ດຶງເອົາ ເຈົ້າຊິເອົາໃບໃດກໍເອົາໂລດ. ໃບນີ້. ຄັກແນ່ບໍ່? ເອົາໂຕນັ້ນເນາະ. ຊື້ຫຍັງ? ໃບ ອີຫຼ້າເບິ່ງເອົາວ່າລົງຮຽນຢູ່ບໍ່ຈັກເງິນບໍ່? ອັນນີ້ໃບຫຍັງໂຕນີ້? ໃບ 20,000. ໃບ 20,000. ໂອເຄ ໂຕນີ້ເດ້? ໃບ 50. ໃບ 50 ໂຕໃດຫຼາຍກວ່າ? ໂຕນີ້. ເອົາ ເຈົ້າຄືເອົາໂຕນີ້ກີ້ນີ້. ເອົາໂຕນີ້ຊະ ມັນຫຼາຍກວ່າ ເອົາໃຫ້ເດີ. ບໍ່ເປັນຫຍັງລູກ ເອົາໄວ້ຊື້ຂະໜົມກິນມື້ອື່ນເດີ. ໂດຍ. ໂອ້ຍ ກະບາບ ພີ່ນ້ອງເອີຍ ຄືຊິເປັນຄົນຮູ້ຢູ່ ເບິ່ງຊົງກໍໄດ້. ໃຫ້ເຈົ້າໃບໜຶ່ງ ຢ່າວ່າຊັ້ນວ່າຊີ້ ເອົາໄວ້ຊື້ຫຍັງກິນ ໃຫ້ຄົນລະໃບ ເອົາໄວ້ຊື້ຂະໜົມກິນ ເອົາໄວ້ຊື້ນົມກິນ. ໂອເຄ ແນວນັ້ນແຫຼະດາເດີ ອ້າຍຊິໄປຢ້ຽມເຮືອນເອື້ອຍພອນກ່ອນ ເອື້ອຍພອນມາແລ້ວ. ກໍຂອບບຸນຂອບຄຸນອ້າຍເພິ່ນຫຼາຍໆເດີ. ໂດຍ ໂດຍ ໂດຍ. ທາງນັ້ນກໍ ໂດຍ ໃຫ້ຈົ່ງມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີອ້າຍເດີ. ໂດຍ. ໄປທາງໃດກໍຂໍໃຫ້ມີຄົນຮັກຄົນແພງ ຂຶ້ນເໜືອລົງໃຕ້ກໍຂໍໃຫ້ຕະຫຼອດປອດໄພ ແລະ ສິ່ງທີ່ສຳຄັນກໍຂໍໃຫ້ໄດ້ຢູ່ກັບຄອບຄົວໄປດົນໆເດີ ສາທຸ. ໂດຍ ໂອເຄ ກະນັ້ນແຫຼະ ອ້າຍກະບໍ່ຈັກຊິເວົ້າແນວໃດ ກະມີແຕ່ມີຫຍັງກະອົດທົນເອົາເດີຫຼ້າເດີ ໂດຍ ເທື່ອໜ້າເດີ ເພາະວ່າກະບໍ່ຢາກໃຫ້ມັນມີອີກແລ້ວ ມັນມີແລ້ວກະ ເຮົາກະຕໍ່ໄປເຮົາກະ ອົດເອົາຫັ້ນແຫຼະ ເປັນເຮົາກະ ຢາກຮ້າຍກະຢ່າ ຢູ່ນຳໃຈເຮົາພຸ້ນແຫຼະ ເຮົາກະ ໂດຍ ເຮົາກະເວົ້າດີໆຫັ້ນແຫຼະ ແຕ່ຢາກຮ້າຍກະອົດເອົາ ໃຈ ແລ້ວກະຊິ ເພາະວ່າເຮົາກະເລີ່ມໂຕຂຶ້ນແລ້ວກະ ອີກຢ່າງກະຊິສ້າງຄອບສ້າງຄົວແລ້ວກະ ແມ່ນບໍ່? ຊິສ້າງຄອບສ້າງຄົວແລ້ວບໍ່? ເອົາແລ້ວ ເວົ້າແບບນີ້ ເວົ້າຄັກແນ່ບໍ່? ອໍ ອັນນີ້ເວົ້າສົມມຸດໄປຊື່ໆບໍ່? ສົມມຸດຊື່ໆ ແຕ່ເຮົາກະຊິຕັ້ງໃຈ ກະຊິ ກະແມ່ນຄວາມເຈົ້າ ແບບນີ້ແລ້ວຕໍ່ໄປເຮົາກະຍອມຮັບວ່າເຮົາຜິດຫັ້ນນະ ເພາະວ່າໄປລ້ຽງຍ່າບໍ່ໄດ້ເດ້ແບບນີ້ ໄປຢູ່ເຮືອນຍ່າບໍ່ໄດ້ເດ້. ເຮົາກະປ່ຽນນິໄສແລ້ວກະເລີ່ມເຮົາ ອັນນັ້ນຍັງບໍ່ຮູ້ຫຍັງ ກະຄວາມຢາກຮ້າຍມັນກະມີຄູ່ຄົນຫັ້ນແຫຼະ ອ້າຍກະຢາກຮ້າຍຄືກັນ ບັດອ້າຍຢາກຮ້າຍ ກະແມ່ນແລ້ວວ່າ ແຕ່ວ່າເຮົາກໍຕ້ອງຮູ້ວ່າ ຍາມໃດຄວນຮ້າຍ ຍາມໃດບໍ່ຄວນຮ້າຍນະ ກໍອົດເອົາຫັ້ນແຫຼະ ແຂກຄົນມາເຮົາກໍອົດເອົາກ່ອນ ເຮົາຢາກຮ້າຍກໍໄດ້ ເພິ່ນເມືອແລ້ວກໍຈັ່ງຮ້າຍຕໍ່ ເຮັດແນວໃດ ແຕ່ກໍບໍ່ມີຫຍັງຫຼາຍດອກ ນ້ອງເພິ່ນກະເຫັນໂຍນໄປຈັ່ງລົງມື້ນັ້ນ ລຳໂພງບໍ່ ແຕກແລ້ວບໍ່ ລຳໂພງ ລຳໂພງອ້າຍເອົາມາຫັ້ນບໍ່? ບໍ່ ສີດຳໆ ອັນນັ້ນເອື້ອຍພອນ ບໍ່? ແມ່ນບໍ່ ບໍ່ຢາກຈື່ປານໃດ. ເອົາແຫຼະ ນັ້ນແຫຼະເດີ. ໂດຍ. ເຮັດຈັ່ງໃດກໍໄດ້ ຊິໄປຢ້ຽມເຮືອນນາງພອນກ່ອນ. ໂອເຄເດີຫຼ້າເດີ ເປັນຄົນຮູ້ຜູ້ດີເດີ. ອັນນີ້ກໍໄດ້ ເມືອຜູ້ດຽວບໍ່? ບໍ່ ກັບອ້າຍຍາວ ມາກັບອ້າຍຍາວ ແຕ່ວ່າອ້າຍຍາວເພິ່ນຊິມາຢ້ຽມເຈົ້າຢູ່ບໍ່ຈັກ ໄດ້ຍິນເພິ່ນເວົ້າຢູ່. ໂອເຄ ສະບາຍດີ ຢູ່ດີມີແຮງພີ່ນ້ອງ. ໂດຍ ສະບາຍດີ ແລ້ວຈັ່ງວ່າກັນ. ໂອ້ ວ່າຖືກຊະຕາຜູ້ນີ້ຄືຊິຮູ້ ຄືຊິເປັນຄົນຮູ້ເບິ່ງຊົງ. ໂອເຄ.